ສະບາຍເດີພໍ່ແມ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ກັນອອກມາຫຼິ້ນເຮືອນນ້ຳຝົນ ຢູ່ໄກຂະໜາດນະ ຫຼັກ 59 ນະ ມີແຕ່ປ່າ ມີແຕ່ດົງນະ. ແຖວນີ້ກໍມີແຕ່ບ້ານເກົ່າໆແຫຼະ ແຖວນີ້ເປັນເຮືອນເກົ່ານະ ເຄີຍສ້າງມາຫຼາຍປີແລ້ວ. ອອກມາກັບອ້າຍເພິ່ນ ອ້າຍແຊມມາຈາກເມກາ ກັບອັນຫຼາດໃຈດີ ເຮືອນເພິ່ນກໍເປັນຈັ່ງຊີ້ແຫຼະ ເປັນເຮືອນເກົ່ານີ້ ແບບເກົ່າ ແບບຢູ່ທາງນອກເລີຍນັ້ນນະ. ບ້ານນີ້ເປັນບ້ານຫຍັງກໍອ້າຍນີ້? ບ້ານຊຸມຊົນ ຊຸມເສີດ ຊຸມເສີດ. ໂອ້ ຊຸມປະເສີດ ບ້ານຊຸມປະເສີດ ແບບໄກຂະໜາດນະ ອອກມາຈາກຕາມຫົນທາງນະ ຂີ່ມານີ້ກໍຊິເຂົ້າປະມານຊົ່ວໂມງປາຍພຸ້ນແຫຼະ ຂີ່ມານີ້ນະ ໄກຂະໜາດ. ກໍແບບຕາມທຳມະຊາດເລີຍນັ້ນນະ ຢູ່ບ້ານນີ້ກໍປູກຫຼາຍປີແລ້ວເນາະ. ຈັກປີນີ້? ຈັກເລີຍ ເຮົາບໍ່ໄດ້ຢູ່ນີ້. ແມ່ນເນາະ ເຮົາຢູ່ເໜືອ. ບໍ່ແມ່ນ 40 ກວ່າປີເນາະ 40 50 ກວ່າປີແມ່ນເນາະ. ເຮົາກໍມາຢາມແມ່. ໂອ້ ມາຢາມເພິ່ນເນາະ. ເປັນເຮືອນເປັນຫຍັງແຖວນີ້ ຄືຊິເປັນເຮືອນເກົ່າໆ ແຕ່ມັນເປັນ ໂອ້ ເວົ້າບໍ່ໄດ້ເລີຍ ແບບຫຼາຍປີຂະໜາດແລ້ວນີ້ ຢ່າງຕ່ຳມີລະ 40 50 ປີ 60 ປີ. ມັນນະໄກໝ່ອງຄົນຢູ່ແຖວນີ້ ກໍຢູ່ໄປຕາມທຳມະຊາດນະ ຢູ່ກໍໂອເຄ. ແລ້ວຂອງກິນກໍຫຼາຍຂະໜາດ ມີເປັດ ມີປີ້ງນົກກະທາ ປີ້ງໝູ. ລູກຊາຍ ລູກສາວມາແຕ່ກີ້. ຕົວນັ້ນກໍປີ້ງຫອຍເດ້ນີ້ ແຕ່ກີ້ລູກສາວ ຫອຍເຊີຣີ. ເມຍກໍເວົ້າຢູ່ລາວນີ້ແຫຼະ. ນີ້ກໍເປັນອ່ຽນ. ມີອ່ຽນ ໃຫ້ຫຼານນີ້ກິນ ກິນຊິເບິດແລ້ວນີ້ ມີແຕ່ອ່ຽນ. ປີ 2002 ຂອງກິນກໍຫຼາຍ ຂອງກິນ. ມາແຕ່ງກັບເມຍຢູ່ລາວນີ້ໄປ ໄດ້ລູກສອງຄົນ ຜູ້ໃຫຍ່ 18 ແລ້ວ. ໂອ້ ກັບໝໍນີ້ ມີແຕ່ຂອງກິນທຳມະຊາດນະ ແຊບ. ໝໍນີ້ກໍໄດ້ 10 ປີໄດ້ນະ. ຫ່າງກັນ 8 ປີເນາະ. ກັບເອື້ອຍເນາະ. ຍັງຄືບໍ່ມີຄົນມາກິນນີ້ ລູກໄປ ລູກຄື ລູກສາວນີ້ມາກິນ. ສາວກິນຢູ່ເທິງກັບແມ່ຕູ້ ກິນຢູ່ເທິງນີ້. ບໍ່ອອກທຳມະຊາດໄດ້ ຜ່າຕັດເບິດນີ້. ໂອ້ ອອກ ຂອງກິນກໍຫຼາຍ ບໍ່ມີຄົນກິນເລີຍນະ. ຕ້ອນຮັບດີ. ແມ່ນໝາກ ແມ່ນໝາກຫຍັງນີ້ບັດນີ້ ແມ່ນບັກເງາະອີກເນາະ. ຜ່າຕັດຫຼາຍເທື່ອ ບໍ່ໃຫ້ຜ່າຕັດເດ້. ຢູ່ລາວ ເທື່ອທີ ສາມນີ້ ຢູ່ລາວເຂົາໃຫ້ສາມເທື່ອ. ມີບັກເງາະ ມີບັກໄມ້ຫຍັງນະ ຫຼາຍ. ເທື່ອທີສາມມັນກໍຍາກ ເຮົາ ແມ່ນ ເຮົາບໍ່ເຈົ້າຈຳເປັນອີ່ຫຼີ. ແມ່ນສ່ຽງ. ເຂົາບໍ່ໃຫ້ເອົາເດ້ ເທື່ອທີສາມ. ເອົາປາກ ເອົາຫຍັງຫຼາຍນະ ລວມເຖິງນັ້ນເນາະ ສອງຄົນກໍ ຕົວນີ້ກໍເປັນອັນນ່າ ເລືອດເປັດ ເປັນເລືອດເປັດ ຕົ້ມເປັດນະ. ເອົາໃຫ້ກິນອ້າຍໄດ້ກິນນະ ພໍແລ້ວກ່ອນ ພໍແລ້ວ. ໂອ້ ອີ່ມໄວນະ ກິນຫຼາຍເນາະ. ເຫັນຄລິບໃດກໍບໍ່ຄ່ອຍກິນເດ້ ເຈົ້າກໍໄດ້ ກິນບໍ່ປານໃດ. ຍາມຢາກໃຫ້ກິນຢູ່ ຍາມຢາກ. ເຊາະອອກໄປເຮືອນນັ້ນ ຫຼາດໃຈດີ ອອກໄປໃຫ້ເພິ່ນແປງຢູທູບໃຫ້ນີ້. ຝົນກໍຕົກຫັ້ນນະ ຍັງບໍ່ຜ່ານເນາະ ເປັນສະເຕັບທີສອງ. ໝອນນັ້ນ POV ກໍເປັນຄືກັນນະ. ໂອ້ ແບບເຈັບເລີຍນະ ແບບຈຸກເລີຍນະ. ຂອງເຮົາກໍແຈ້ງເຕືອນມາ ຕ້ອງໃຫ້ຫຼາດເຂົ້າໄປເບິ່ງທາງໃນ ເບິ່ງຄັກໆນະ. ແຈັກເບິ່ງ ແຈັກເບິ່ງເບິດຄູ່ແນວ. ດຽວນີ້ກໍຝົນກໍຍັງຕົກຢູ່ ຝົນຕົກ ກໍຊິຕົກເບິດມື້ແລ້ວຝົນ. ກໍຈ້າງລົດແທັກຊີມາ. ພາຍຸເຂົ້າ. ວັນທີ 21. ແມ່ນເນາະ ຈົນຮອດວັນທີ 21 ພຸ້ນນະ. ແມ່ນ. ໂອ້ ສະເພາະກໍຖາມຢູ່ມື້ວານນະວ່າ ຝົນຄືຊິຕົກເປັນນັ້ນພຸ້ນແຫຼະ ເຈົ້າ ຄືຊິລົງມາດົນຢູ່ ວ່າລົມ ພາຍຸເຂົ້າເດ້ ແບບທົ່ວເມືອງລາວເລີຍນະ. ໂອ້ ມື້ຄືນນີ້ຕົກໜັກແຖວໃນເມືອງນີ້ ບາງທາງບາງຈຸດນີ້ນ້ຳຖ້ວມ ນະ. ໄດ້ລຸຍຢູ່ນັ້ນນະ. ແມ່ນວ່ານ້ຳຖ້ວມເລີຍຫວາ? ຢູ່ແຖວຂອງບໍ່ ຄືຈັ່ງໃດ? ແຖວນີ້ນະ ໃກ້ໆ ປາກຊັນນະ ເຊົ້າມານີ້ ແຖວໂຮງໝໍ 103 ເນາະ. ເອີ ມື້ຄືນ ມື້ວານຂ້ອຍກໍຂຶ້ນໄປຫຼັກ 59 ກໍຕົກຢູ່ມື້ນັ້ນຄືກັນນະ ອັນບໍ່ເຖິງຂັ້ນແບບແຮງນະ ເອີ ໃນ ແຮງ ແຮງ. ຂີ່ລົດແທັກຊີຢູ່ເມືອງລາວນະ ເຂົາໄລ່ເປັນຈັ່ງໃດກໍ? ໄລ່ເປັນກິໂລ. ໄລ່ເປັນກິໂລເນາະ. ກິໂລໜຶ່ງນີ້ເທົ່າໃດກໍ ກິໂລໜຶ່ງ? ກິໂລໜຶ່ງກໍ ຖ້າວ່າແທ້ໆ ກໍປະມານ 12,000 ນີ້ແຫຼະ. ກິໂລໜຶ່ງ ເພິ່ນວ່າກິໂລໜຶ່ງ 12,000. ແຕ່ວ່າບາງຄົນກໍໄດ້ 15,000. 15,000 ເນາະ. ແລ້ວແຕ່ ບາງຄົນກໍ ໂອ້ ເພິ່ນໄລ່ກິໂລລະ 12,000 ຖ້າຂີ່ລົດແທັກຊີຢູ່ເມືອງລາວນີ້ ແຕ່ລະເຂດນີ້ກໍບໍ່ຄືກັນເນາະ. ແຕ່ລະຄົນນີ້ບໍ່ຄືກັນ. ໂອ້ ແຕ່ລະຄົນເນາະ ແມ່ນ ຂຶ້ນກັບແທັກຊີເນາະ. ແຕ່ລະຄົນ ຕົວນັ້ນກໍເປັນອູເບີເນາະ ລົດອູເບີ. ຄືເຮົານີ້ບໍ່ຮອດກິໂລ 10,000 ແລ້ວ. ເອີ ຖ້າມາຮອດແຖວນັ້ນນະ ຢູ່ວຽງຈັນເພິ່ນກໍແລ່ນ ເຈົ້າແລ່ນຢູ່ເຂດໃດກໍ? ສ່ວນຫຼາຍແລ່ນຢູ່ເຂດໃດ? ສະຖານີລົດໄຟບໍ? ເອີ ເປັນ ສະຖານີລົດໄຟ ຄິວລົດສາຍໃຕ້ສາຍເໜືອ. ໂອ້ ຊັງຈຽງ. ເອີ ເພິ່ນກໍໄປໄກ ກໍຕິດ ເອີ ກໍຕິດຕໍ່ເພິ່ນໄດ້ ບໍ່ລະ ເບົາສັກກໍຊັ້ນ ເສຍນັ້ນນະ. ເອີ ໂທ ເລກໂທມີບໍ່ ເລກໂທ? ມີ ມີ. ໂທ ເລກໂທເທົ່າໃດ ເລກໂທ? 988 98 406. ເອີ 988 98 406 ອັນນີ້ເປັນເລກໂທຂອງເພິ່ນ. ຊື່ຫຍັງກ່ອນເນາະ? ຊື່ ຊາຍ. ຊື່ຊາຍ ຊື່ຊາຍ. ຜູ້ໃດມາຮອດເມືອງຫຼອກເມືອງລາວ ເພິ່ນຢູ່ມາເຂດນີ້ກໍໄດ້ ໄກໆ ຮັບເບິດ. ເອີ ແມ່ນ ເພິ່ນຕິດຕໍ່ກັບເພິ່ນໄດ້ ເພິ່ນຮັບສົ່ງໄດ້ນະ. ບ່າວສັກກໍມີແຕ່ຂີ່ລົດຂອງເພິ່ນຫຼາຍໆກວ່າໝູ່ຢູ່ນີ້. ປະຈຳ. ນະ ແມ່ນ. ບ່າວສັກຂີ່ປະຈຳ. ແຕ່ຢາກໄດ້ລົດແທັກຊີຂີ່ ເພິ່ນກໍໂທມາຫາເພິ່ນ. ແລ່ນຈັກໂມງຫາຈັກໂມງວ່າຊັ້ນ? ແລ້ວແຕ່ ບາງມື້ກໍ ຖ້າວ່າມີລູກຄ້າກາງຄືນກໍແລ່ນ ຕອນດຶກກໍແລ່ນ. ໂອ້ ມີຄົນໂທຫາແລ້ວໄປເບິດ. ອໍ ໂອ້ ແບບຄັກເນາະ ເຈົ້າກໍສູ້ຊີວິດເນາະ ວ່າແຕ່ຄົນໂທຫານີ້ວ່າໄປໂລດເນາະ ນະ. ແລ້ວພໍ່ແມ່ພີ່ນ້ອງ ຖ້າມັນມາຢາມເມືອງຫຼອກເມືອງລາວກັນ ຖ້າມາເຂົ້າມາເຂດນີ້ກັນ ເອີ ຕິດຕໍ່ເພິ່ນໄດ້ ຖ້າຢາກໄດ້ລົດແທັກຊອກແທັກຊີ ເພິ່ນພາໄປເບິດນະ. ໄດ້ ສະໜາມບິນມາບໍ່ ໄປໃສ ໄປເມືອງ ເອີ ຮອດສະໜາມບິນ ເພິ່ນພາໄປຢູ່ສະໜາມບິນອີກ ໄປສົ່ງໝ່ອງນັ້ນໝ່ອງນີ້. ສະໜາມບິນກໍຢູ່ໃສກໍ ສະໜາມບິນກໍ ສະໜາມບິນວັດໄຕນີ້. ໂອ້ ກໍຢູ່ແຖວນີ້ແຫຼະເນາະ ລົງໄປລົງເນາະ. ເອີ ແມ່ນໆ ທາງເຮົາຊິໄປນີ້ແຫຼະ. ເອີ ຕົວນັ້ນ ໄປຊັງຈຽງນີ້ແຫຼະ. ເອີ ສະໜາມບິນກໍເຮືອນອ້າຍລັດໃຈດີຫັ້ນນະ ສະໜາມບິນ. ຝົນກໍຊິຕົກເບິດມື້ເລີຍມື້ນີ້ກໍ ອອກມາເຖິງເຮືອນອ້າຍລັດນະ ໃຫ້ເພິ່ນແປງຢູທູບໃຫ້ເບິດຄູ່ແນວບັດນີ້. ດຽວລໍຖ້າຟັງເບິ່ງວ່າເປັນຈັ່ງໃດ. ເທື່ອນີ້ຄືຊິເປັນເທື່ອສຸດທ້າຍແລ້ວ ແປງໄດ້ ໂອ້ ດີໃຈແລ້ວນີ້. ເຮົາກໍເຮັດແລ້ວນະ. ຖ້າຟັງເບິ່ງຂ່າວດີ. ເປັນຈັ່ງໃດ ກະວ່າຊິໄດ້ບໍ່ ຮອບນີ້ສຳພາດນັ້ນ? ໂອ້ ມີເປີເຊັນຫຼາຍໄດ໋ບັດນີ້ນະ ເພາະວ່າປ່ຽນທີ່ຢູ່ແລ້ວເດ້. ນະ ເພາະບັນຫາມັນບໍ່ໃຫ້ທີ່ຢູ່ຊ້ຳ ກັບບໍ່ໃຫ້ນຳເບີຊ້ຳເດ້ ເນາະ ກັບອີເມວຊ້ຳ. ເຮົາເພິ່ນໄປໃສ່ທີ່ຢູ່ນັ້ນ. ປ່ຽນໃໝ່. ທີ່ຢູ່ນັ້ນເຮົາກໍບໍ່ຮູ້ວ່າມີໃຜໃສ່ແດ່ ຄົນມັນກໍຫຼາຍຢູ່ປະເທດລາວເນາະ ອາດຊິໃສ່ນະ. ມັນເປັນອັນໂພສອອບຟິດເດ້ ເປັນທີ່ຢູ່ໂພສອອບຟິດ. ແຕ່ວ່າຂອງຂ້ອຍ ຂ້ອຍບໍ່ໄດ້ໃສ່ຫັ້ນ ຂ້ອຍໃສ່ບ້ານປາກທ້າງ ເນາະ. ບັດນີ້ບ່າວສັກກໍປ່ຽນໄປໃສ່ນຳບ້ານໂນນສະອາດບັດນີ້ ໃສ່ທີ່ຢູ່ບ້ານໂນນສະອາດນັ້ນ. ລອງເບິ່ງບັດນີ້ ເປັນຈັ່ງໃດ. ດຽວນີ້ກໍຝົນຕົກນະ ດຽວນີ້ຝົນຍັງຕົກໜ້ອຍໜຶ່ງ ກໍໂອເຄ ອາກາດເຢັນດີຢູ່. ຄົນກໍຍັງມາຕຶກເບັດຄືເກົ່າຢູ່. ມາຕອນນັ້ນເຂົາກໍມາເຫັນຕຶກຕອນຍາມມື້ຄືນວ່າເດ້ ມື້ຕຶກເບັດຍາມຄືນນີ້. ອາກາດກໍດີຂະໜາດນັ້ນມື້ນີ້ ຝົນຕົກໜ້ອຍໜຶ່ງກໍໂອເຄຢູ່ ມັກຢູ່ ມັກຢູ່ ຝົນຕົກໜ້ອຍໜຶ່ງກໍໂອເຄ. ບັດນີ້ມີແຕ່ລໍຖ້າຟັງແຕ່ຂ່າວດີແລ້ວບັດນີ້ ຕື່ນເຊົ້າມາກໍມາເຊັກເບິ່ງໂທລະສັບ ກໍມາເບິ່ງ ໂອ້ຍ ເອົາອີກແລ້ວ ບໍ່ໄດ້ ບໍ່ແທັກມາຫາເພິ່ນ ຈ້າງລົດແທັກຊີອອກມາອີກນີ້. ໂອເຄ ກໍຂໍຂອບໃຈຫຼາຍໆເດີ ເຂົ້າມາກໍກົດໄລກົດແຊບ່າວສັກນັ້ນເດີ ຂໍຂອບໃຈຫຼາຍໆ ເປັນກຳລັງໃຈບ່າວສັກ.